ເກ໋ແຮງ ຄົນເຫັນບໍ່? ເຫັນບໍ່? ເຫັນບໍ່? ເອີຍ ຮູ້ສຶກວ່າຄືກິນຊີອິ້ວສົດຫັ້ນເລີຍ. ສະບາຍດີ ທີ່ນີ້ປາກເຊເນາະ. ມື້ນີ້ເສຈະມາຣີວິວ ຕົວນີ້ຈະເປັນລິບເນາະ ລິບເຊິ່ງທີ່ວ່າຈະເປັນຄລິບໃນຕິກຕັອກ ເສກໍເຫັນຫຼາຍເນາະ ເຂົາພຣີອໍເດີກັນຫຼາຍ ແລ້ວເສເອງກໍຢາກລອງເບິ່ງເນາະວ່າມັນເປັນຈັ່ງໃດກັນເອງ ແລ້ວກໍຈະມາລອງໃຫ້ທຸກຄົນເບິ່ງນຳ. ໂດຍ ນີ້ເປັນແພັກເກດໜ້າຮັກ ໜ້າຮັກແບບນີ້ເລີຍ ຈະເປັນແພັກເກດຄ້າຍໆກັນກັບເປັນຊີອິ້ວທີ່ ຊີອິ້ວໜຶ່ງທີ່ເຮົາຄຸ້ນຕາກັນແຫຼະ ທີ່ເຮົາຄົນລາວກິນຢູ່ຄູ່ມື້ເນາະ. ນີ້ຈະເປັນແພັກເກດທາງໃນທີ່ເພິ່ນດີໄຊອອກມາ ແບບເກ໋ແຮງ. ໄປວາງໃສ່ເຄື່ອງປຸງນີ້ ແມ່ນີ້ແຍກບໍ່ອອກເລີຍວ່າເອົາໄປໃສ່ຫຍັງນີ້ ເອົາໄປໃສ່ເຮັດກິນແນ່ນອນ. ເຊິ່ງບອກກ່ອນນະທຸກຄົນ ມັນບໍ່ແມ່ນຊອສຊີອິ້ວເນາະ ນີ້ຈະເປັນລິບເດີ ລິບ. ດຽວຂໍເບິ່ງກັນເດີວ່າກິ່ນມັນຊິຄືບໍ່. ມີຄວາມຄ້າຍຢູ່ໃດ໋ ລອງກັນເບິ່ງວ່າຊິແຊບຄືກັນບໍ່. ບໍ່ແມ່ນກິນເດີທຸກຄົນ ຖ້າ ນີ້ທຸກຄົນເຫັນບໍ່? ເຫັນບໍ່? ເຫັນບໍ່? ຄ້າຍໆແຫຼະ ຄ້າຍໆກັນເລີຍກັບທີ່ວ່າເປັນຊອສທີ່ເຮົາກິນນະ. ນີ້ ເອີຍ ຮູ້ສຶກວ່າຄືກິນຊີອິ້ວສົດຫັ້ນເລີຍ. ແຕ່ວ່າລົດຊາດນີ້ມັນບໍ່ຄ້າຍ ແຕ່ວ່າກິ່ນນີ້ແມ່ນຄ້າຍກັນ ເລື່ອງກິ່ນນີ້ຄືກັນ ແຕ່ວ່າມັນຊິບໍ່ມີລົດຊີອິ້ວຕິດໄປ. ສີນີ້ເຫັນບໍ່? ຊ່ຳແລ້ວ ຜູ້ໃດມັກທານີ້ ໂອ້ ຊ່ຳແລ້ວ ບໍ່ຕ້ອງງົໍລິບມັນລະ. ແລະຜູ້ໃດທີ່ສົນໃຈຢາກລອງຂອງແປກແບບນີ້ ຄອມເມັນໄວ້ເດີ ດຽວເສຊິໄປໄລ່ເບິ່ງ ແລະຊິຫາມາໃຫ້.